ກິນແກງເຫັດປວກກັນຈ້າ. ມື້ນີ້ລຸງເອົາເຫັດປວກມາໃຫ້ເນາະ ກໍເລີຍຊິມາແກງກິນ. ອັນທີ່ຈິງຫັ້ນຂ້ອຍມັກແບບປີ້ງປົ່ນເນາະ ແຕ່ຂີ້ຄ້ານປີ້ງ ມັນຫຍຸ້ງຍາກ ກໍເລີຍວ່າຊິມາແກງແບບສົດນ້ຳເອົາງ່າຍໆ. ແຕ່ມັນກໍບໍ່ງ່າຍດອກເນາະ ເພາະວ່າຕອນລ້າງນີ້ມັນໂຄດຍາກເລີຍ ຂີ້ຄ້ານລ້າງ ລ້າງເທື່ອລະດອກລະດອກ ຊາມມັນຊິຫຼອນ ແຕ່ບາງທີມັນກໍບໍ່ຫຼອນເນາະ ບໍ່ຫຼອນກໍແກງໃສ່ໂລດ ພໍດີລະນົວໆ. ມື້ນີ້ຊິແກງໃສ່ປາກັບຜັກໝາກຮະ. ໃນກ້ອງອາດຊິເຫັນເຫັດປວກເຫຼືອງໆໄປເນາະ ແຕ່ຕົວຈິງຫັ້ນເຫຼືອງກວ່ານັ້ນ. ຊ່ວງນີ້ເຫັດປວກກໍອອກຫຼາຍໆເນາະ ມື້ນັ້ນໄປຕະຫຼາດເຫັນໂລໜຶ່ງ 150,000 ຂ້ອຍຊື້ມາ 30 ພັນ ກະພໍໄດ້ແກງໜ້ອຍໜຶ່ງເນາະ ຢ່າຢາກ. ໂລ 150,000 ກະແພງເຕີບເນາະ ແຕ່ວ່າຊ້ຳຊິໄດ້ມານີ້ຫາຍາກຂະໜາດ. ຍ່າງເລາະຮອບທີບຮອບແດນ ບາງທີກໍຍັງບໍ່ເຫັນເນາະ ບັດຊິເຫັນຫັ້ນຍ່າງໄປຍ່າງມາ ບາງທີກໍເຫັນ. ຕອນຂ້ອຍເຫັນເຫັດປວກຫັ້ນດີໃຈແຮງເນາະ ຄືເຫັນເງິນເຫັນຄຳເຮຍ ແບບວ່າມັນດີໃຈ ຊ້ຳຊິໄດ້. ໃຜເປັນແບບນີ້ແດ່? ແກງແລ້ວແລ້ວ ມາເດີ ກິນເຂົ້າກັບແກງເຫັດປວກ. ເຫັນໂຕເອງກິນແລ້ວກໍ ໂອ້ຍ ຮູ້ຢູ່ວ່າຢາກກິນເຂົ້າຫັ້ນ ແຕ່ກໍເບິ່ງແດ່ວ່າມັນຮ້ອນ ດຽວປາກລີ້ນກໍສຸກເບິດດອກ. ຄວາມຫິວນີ້ມັນອັນຕະລາຍອີ່ຫຼີ ເຮັດໃຫ້ເຮົາເປັນຜີປອບ. ວ້າຍ ເຫື່ອເຕັມໜ້າ.